ບາຍດີພີ່ນ້ອງ ມາພົບກັບຂ້າພະເຈົ້າອີກ ກັບຊ່ອງໃນຢູ່ສວນເນາະ. ມື້ນີ້ເຮົາຊິມາຫາໜໍ່ໄມ້ເນາະ, ໜໍ່ໄມ້ເຂົາເອີ້ນວ່າໜໍ່ຫອມ, ໄທບ້ານເຮົາເອີ້ນວ່າໜໍ່ຫອມ. ໜໍ່ຫອມນີ້ມັນມີລັກສະນະພິເສດກວ່າໜໍ່ອື່ນໆ ກໍຄືມັນສາມາດກິນໄດ້ເລີຍເນາະ. ພີ່ນ້ອງຟັງບໍ່ຜິດເນາະ, ມັນສາມາດກິນໄດ້ເລີຍ. ເຮົາຫັກແລ້ວກໍກິນໄດ້ເລີຍ, ບໍ່ໄດ້ຂົມອີກ, ຫວານທັງຫອມ. ເຂົາເຈົ້າຈຶ່ງເອີ້ນວ່າໜໍ່ຫອມເນາະ, ແຕ່ບໍ່ຮູ້ວ່າໄທບ້ານອື່ນນີ້ເຂົາເຈົ້າເອີ້ນແບບໃດເນາະ. ອາດພາກເໜືອພາກໃຕ້ເຂົາເຈົ້າຈະເອີ້ນແຕກຕ່າງກັນ ກໍບໍ່ແນ່ໃຈເນາະ. ໃນມື້ນີ້ ໜ້າຕາຂອງຕົ້ນໜໍ່ໄມ້ຫອມມັນຊິເປັນແນວໃດ, ບໍ່ຮູ້ວ່າຊິມີໜໍ່ຫຼືບໍ່ເນາະ, ແຕ່ເຮົາໄດ້ມາຮອດຕົ້ນຂອງມັນລະ. ໜ້າຕາຂອງມັນເປັນແບບໃດກໍປະມານສ່ຳນີ້ແຫຼະພີ່ນ້ອງ. ຫັ້ນ ຢູ່ຫາ ເຫັນບໍ່ພີ່ນ້ອງ? ຫັ້ນເນາະ, ແລ້ວເຮົາຊິຍ່າງເຂົ້າໄປເນາະ. ຫົນທາງໄປກໍພໍສົມຄວນຢູ່ພີ່ນ້ອງ. ໄປເລີຍ. ໂອ້ ມີຢູ່ ມີຢູ່ພີ່ນ້ອງ ມີໜໍ່ຢູ່. ເຫັນບໍ່ພີ່ນ້ອງ? ໜໍ່ມັນກະລັກສະນະຄ້າຍຄືໜໍ່ໄມ້ໄຜ່ເນາະ. ນີ້ແຫຼະ ອັນນີ້ຄືຕົ້ນຂອງມັນເນາະ. ນີ້ແຫຼະກໍຂອງມັນເລີຍນີ້ເນາະ ພີ່ນ້ອງເນາະ. ແລ້ວເຮົາໄປເບິ່ງໜໍ່ມັນນຳກັນເລີຍ. ໜໍ່ຢູ່ໃສບາດນີ້? ນີ້ເຫັນບໍ່ພີ່ນ້ອງ? ໂອ້ ຫຼາຍໜໍ່ຢູ່ໄດ໋ນີ້. ໂອ້ ນີ້ແຫຼະ ປະມານນີ້ແຫຼະເນາະ ໜໍ່ຂອງມັນ ປະມານນີ້. ພາບກໍບໍ່ຄ່ອຍຊັດປານໃດພີ່ນ້ອງເອີຍ, ມັນບົດເນາະ ຢູ່ແຖວບ້ານນີ້. ຊ່ວງເດືອນມິຖຸນາຫາເດືອນກໍລະກົດນີ້ ອາກາດຈະບົດ ມັນຈະອຶມຄຶມຢູ່ເນາະພີ່ນ້ອງ. ນີ້ແຫຼະໜໍ່ມັນ. ກໍປະມານນີ້ເນາະພີ່ນ້ອງເນາະ. ອັນນີ້ເຂົາເອີ້ນວ່າໜໍ່ຫອມເນາະ. ດຽວເຮົາຊິໄປຂຸດມັນເນາະ, ຂຸດແລ້ວກໍຈັ່ງມາກິນໃຫ້ພີ່ນ້ອງເບິ່ງເນາະ. ສະຫວັດດີພີ່ນ້ອງເນາະ, ມື້ນີ້ເຮົາຊິມາຂຸດໜໍ່ຫອມ. ນີ້ໜ້າຕາຂອງໜໍ່ເນາະ ເປັນແບບໃດ? ນີ້ເຮົາຈະເອົາໂຕນີ້ ນີ້ເຫັນບໍ່ພີ່ນ້ອງ? ຫາຢູ່ຫາກິນຈັ່ງຊີ້ແຫຼະ ຢູ່ໄທບ້ານ ເຮັດຮົ້ວເຮັດສວນ ຫາໜໍ່ໄມ້ ຕາມພາສາບ້ານນອກບ້ານນາ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ວິທີການກໍດີ ກໍບໍ່ໄດ້ມີຫຍັງຫຼາກຫຼາຍ ຢູ່ກິນນຳທຳມະຊາດ. ນີ້ເຫັນບໍ່? ຫຼາຍໜໍ່ຢູ່ເດ້ພີ່ນ້ອງ. ນີ້ໄດ້ແລ້ວ. ໜໍ່ປະເພດນີ້ນີ້ ກິນໄດ້ອີ່ຫຼີເນາະ ພີ່ນ້ອງເນາະ. ມັນບໍ່ຂົມ ບໍ່ຂົມແລ້ວກໍບໍ່ຄັນອີກເນາະ. ມັນກິນໄດ້ເລີຍ. ບໍ່ຮູ້ວ່າໄທບ້ານອື່ນເຂົາເຈົ້າເອີ້ນແບບໃດເນາະ, ທາງເຮົາເອີ້ນວ່າໜໍ່ຫອມ. ຂັດມາຈາກພາສາຊົນຊາດຂອງເຮົາ, ພາສາກະຕູເອີ້ນວ່າ ອາບັງອາຫຸມ. ຫຸມຄືແປວ່າຫອມເນາະ, ກໍມາເວົ້າພາສາລາວເປັນໜໍ່ຫອມເນາະ. ຫວານ ແຊບ ຫອມນຳອີກພີ່ນ້ອງ. ບໍ່ຕົວະ ອັນນີ້ກິນໄດ້ເນາະ. ບໍ່ແມ່ນວ່າທຸກໜໍ່ຊິກິນໄດ້ແບບນີ້ ບໍ່ແມ່ນເນາະ. ຂ້າພະເຈົ້າເຄີຍເຫັນກະມີໜໍ່ຂົມ ມີໜໍ່ຫວານກໍກິນໄດ້ຄືກັນເນາະ, ແຕ່ໄທບ້ານເຮົານີ້ບໍ່ຄ່ອຍມີໜໍ່ຂົມ. ໜໍ່ຂົມທາງຊຳເໜືອເຂົາເຈົ້າມີ, ແຕ່ມີບາງຄອບຄົວເອົາມາປູກແຫຼະ ຢູ່ແຖວໆບ້ານຂ້ານ້ອຍເນາະ. ແຕ່ໃນບ້ານເຮົານີ້ບໍ່ທັນມີ, ແຕ່ໜໍ່ອັນນີ້ນີ້ມີ, ແຖວບ້ານເຮົາມີເນາະ. ກິນໄດ້ແທ້ ຫອມ ບໍ່ຄັນອີກພີ່ນ້ອງ, ເຊື່ອໄດ້ເລີຍເນາະ. ບໍ່ມີຄັນ ບໍ່ມີຂົມ, ກິນແບບທຳມະດາເລີຍ. ຫວານ ຫອມ ແຊບ ແຊບກວ່າໜໍ່ໄມ້ໄລ່. ອັນນີ້ຄອນເຟີມເລີຍເນາະ, ແຕ່ກໍຂຶ້ນກັບຄົນມັກຄືກັນເນາະ. ນີ້ມີຫຼາຍຢູ່ນີ້ເນາະ, ເບິ່ງນຳກັນເລີຍພີ່ນ້ອງ. ຕ້ອງສັງເກດເບິ່ງແຫຼະເນາະ, ສັງເກດເບິ່ງວ່າມັນແມ່ນໜໍ່ໂຕນີ້ບໍ່ ຫຼືບໍ່ແມ່ນເນາະ. ບໍ່ວ່າຊິເປັນໜໍ່ສູງແບບນີ້ ຫຼືວ່າໜໍ່ໃນດິນແບບນີ້ກໍກິນໄດ້ເນາະ. ໜໍ່ໃນດິນນີ້ຫຼາຍໆຊະນິດ, ໜໍ່ໄຜ່ຫຍັງເຂົາເຈົ້າກໍມັກກິນຢູ່, ແຕ່ໂຕກິນແບບນີ້ນີ້ຖືວ່າ ຄັນຊິເວົ້າກໍຫາຍາກຢູ່ພີ່ນ້ອງເນາະ. ຂຶ້ນກັບສາຍພັນເນາະ, ເຮົາຕ້ອງຮູ້ຈັກສາຍພັນຂອງຕົ້ນ. ຖ້າບໍ່ນີ້ກິນຊຸ່ມສີ່ຊຸ່ມຫ້ານີ້ຄັນເດ້ພີ່ນ້ອງ. ອັນນີ້ຮັບປະກັນແຊບ ຫອມ. ອັນນີ້ຄືໜໍ່ຫອມເນາະ. ຄລິບນີ້ກໍຊິມີເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມຄລິບຂອງຂ້າພະເຈົ້າແດ່ເດີ. ມີຫຍັງດີໆ ມີຫຍັງແປກໆ ຫຼືວ່າມີໄອເດຍຫຍັງທີ່ດີໆ ທີ່ຂ້າພະເຈົ້າສາມາດຈະມາເຮັດມາລົງຢູ່ໃນຄລິບນີ້ເນາະ. ຂໍຂອບໃຈເນາະ.